ປັນສິ່ງທີ່ສວຍງາມອັນໜຶ່ງເນາະ. ພວມກຳລັງແດງໆ ປາລູກເກາະ. ງາມໆໆໆ ທຳມະຊາດນີ້. ກາບທັກທາຍສະບາຍດີ FC ທຸກຄົນເນາະ. ມື້ນີ້ກະບ່າວແສງສຸລິນ ທີລະພອນ ກໍຊິໄປຊອກຢູ່ຫາກິນ ແລະ ໄປທ່ຽວຫຼິ້ນທ່ຽວຊົມນຳທຳມະຊາດ ເຂດຊາຍເຊບັ້ງນວນພຸ້ນແຫຼະທຸກຄົນ. ວ່າຄວາມສວຍສົດງົດງາມຂອງລຳເຊນວນເຮົາຊິສ່ຳໃດ. ໄປຕິດຕາມເບິ່ງຊົມນຳກັນເລີຍທຸກຄົນ. ທຸກຄົນ ມື້ນີ້ກະມາຫາກິນຢູ່ພູນະ ກະມາພໍ້ພູສະເນາະເນາະ. ມື້ນີ້ກະຊິໄດ້ມາຖ່າຍຮູບ ຖ່າຍຮູບທິວທັດທຳມະຊາດ. ເອົ້າ ຜູ້ໃດບໍ່ເຄີຍເຫັນເດີພີ່ນ້ອງເດີ. ນີ້ກໍເປັນແຫຼ່ງໝ່ອງພູສະເງາະ. ເອົ້າ ມື້ນີ້ໄດ້ມາເຫັນ ມາຮອດຈອດເຖິງແລ້ວ ກະເປັນສິ່ງທີ່ສວຍງາມອັນໜຶ່ງເນາະ ຢູ່ທີ່ພູທີ່ຜາຂອງພວກເຮົານີ້ ຢູ່ແຖວເຂດພຸ້ນແຫຼະ ນະຄອນເພັງເຮົານີ້ແຫຼະ ພູສະເງາະ. ເອົ້າ ຜູ້ໃດບໍ່ເຄີຍເຫັນກໍມາເບິ່ງເດີ ແຕ່ວ່າ ໂອ້ຍ ເສັ້ນທາງກໍຍາວໄກເຕີບຢູ່. ເອົ້າ ມື້ນີ້ມີໂອກາດມາຫຼິ້ນ ມາທ່ຽວມາຊົມທຳມະຊາດ ມາຫາກິນນີ້ແຫຼະ ທຳເຂດເຊບັ້ງນວນເຮົານີ້. ອັນໜຶ່ງອີກ ໄປນອນແຖວວັງເທິງ ວັງບົນເທິງ. ປາດ ລູກປາໂດ ມີຢູ່ 4-5,000 ໂຕ ກວ່າເປັນໝື່ນ. ຈັບເຂົ້າມາໃກ້ໆກ່ອນ. ເຫັນ ແມ່ນບໍ່? ເຫັນຢູ່ບໍ່ຄັກ. ເຫຼືອມ ເຂົາເຈົ້າເຫຼືອມ ເຫຼືອມທ່ານນີ້. ນີ້ ນີ້ ປິ່ນມາຫາເຈົ້າຂອງກ່ອນໄດ້. ໂອ້ ລູກປາໂດຈະມາກະດຽກກັນເນາະ. ກຳລັງເດີນທາງກັບເນາະ ກຳລັງ ໂອ້ ມາເຫັນລູກປາໂດປະທານສອນເນາະ. ງາມໆໆ. ໂອ້ ນີ້ທຸກຄົນ ນີ້ລູກປາໂດນີ້ງາມ. ໂອ້ ທຳມະຊາດຂອງເຊບັ້ງນວນເນາະ. ໂອ້ ໜ້າຕາອ່ອນຊ້ອນເນາະ ທຳມະຊາດຂອງສັດ. ປາໂດ ຊົນກັນແລ້ວທາງນີ້ ຊົນກັນແລ້ວ. ໂອ້ໂຫ ເປັນພັນ ໃຊ່ແມ່ນຫຼາຍ. ໂອ້ຍ ຕາອ່ອນຊ້ອນລູກປາໂດ ປາໂດ ພວມກຳລັງແດງໆ ປາລູກເກາະ. ງາມໆໆໆ ທຳມະຊາດນີ້. ມັນບໍ່ໄດ້ປາກັນນະ ເປັນແຜ່ນກັນເລີຍ. ພຸ້ນເດ ພຸ້ນເດ. ໂອ້ ລູກປາ ລູກປາ ເຫັນແລ້ວເນາະ ມັນໜັກນ້ຳເພື່ອນ. ຜູ້ຮອດພຸ້ນແຫຼະ. ແມ່ນໄປ ແມ່ນໄປຫາເລີຍນະ ແມ່. ເຮືອຕຳເຊນວນ ວັງນອງຫັ້ນ. ທຳມະຊາດງາມອີ່ຫຼີ. ແລງບໍ່ໄດ້ມາຢາມ ມື້ອື່ນບໍ່ ໃຫ້ຊິຢາມ. ໂອ້ ມອງບໍ່ໄດ້ປົດ. ຢູ່ລຳເຊວັງຫຽງກໍໃສ່ມອງມາ. ບໍ່ໄດ້ ລົງນີ້ບໍ່ໄດ້ໃສ່ມອງຈັກເທື່ອນະ. ຢ້ານວ່າໄປຫາໃສ່ມອງ. ດຶງເລີຍ ນີ້ໄມ້ນີ້ລະ ມາຈັບດຶງຊາກມາ ມັນຫຼຸດເລີຍ ເອີ ມັນມີໄມ້ບໍ່ຫຼຸດ ມັນມີໄມ້ ຢ່າພາວກ່ອນ ກັບຫຼັງ ກັບຫຼັງ ເອີ ໄປໜ້າເລີຍເວີຍ ເອົາໄມ້ໂຕນັ້ນທີ່ມັນກໍເລີຍ. ມັນມີ ມັນຕ້ອງກໍເລີຍ ມີຢູ່ນຳໄມ້ອັນໜຶ່ງ ຂ້ອຍຕ້ອງຄ່ອຍປົດ ຂ້ອຍບໍ່ໄດ້ປົດ ຫັ້ນແຫຼະ ແມ່ນບໍ່? ຕອນນີ້ລ່ອງເຮືອກັບແລ້ວ ເພື່ອຊິຮອດລົດ ກະເປັນເວລາເປັນຊົ່ວໂມງພຸ້ນແຫຼະເນາະທຸກຄົນເນາະ. ມື້ນີ້ກະ ວັງນີ້ມັນກະນອງເຕີບແລ້ວນີ້ ເພື່ອຊິຮອດລົດ ແກ້ງໄມ້ເຫ້ຍ ເຂົາເອີ້ນວ່າແກ້ງໄມ້ເຫ້ຍນະ ພຸ້ນແຫຼະ ເຂດທ່າລົງພຸ້ນແຫຼະ ເຊບັ້ງນວນ. ຜູ້ໃດບໍ່ທັນເຫັນກໍມາເບິ່ງເອົາເດີ ທຳມະຊາດນີ້ ໂອ້ຍ ສວຍສົດງົດງາມນະ. ສອງຝັ່ງນີ້ມັນຂຽວອຸ້ມຊຸມເລີຍ ເພາະວ່າມັນເປັນວັງນອງ ມັນບໍ່ແມ່ນແກ້ງ. ວັງມັນກະ ວັງມັນຍາວປະມານ 2 ກິໂລ 2 ກິໂລ 3 ກິໂລພຸ້ນແຫຼະປະມານ. ປາກໍຫຼາຍ ທຳມະຊາດກໍອຸດົມສົມບູນ ນົກນານາຊະນິດ ໄກ່ ປາກໍຫຼາຍ. ຕື່ນເຊົ້າຂຶ້ນມາໄດ້ຍິນແຕ່ສຽງຂັນ. ແຕ່ວ່າເຮົາມາຕໍ່ໄດ້ຄັ້ງນີ້ມັນກໍບໍ່ໝານເນາະທຸກຄົນເນາະ. ມື້ນີ້ໃສ່ມອງເອົາ ມື້ນີ້ພໍໄດ້ກິນແລງຢູ່. ເທື່ອໜ້າພຸ້ນແຫຼະຈັ່ງຊິມາທັບໝາກເວີ ເພິ່ນວ່າມີຢູ່ໝາກເວີຫຼາຍ. ປີນີ້ມາບໍ່ໄດ້ທັບໝາກເວີ ເພາະວ່ານາຍພານເຮົາມັນມາຕັ້ງແຕ່ອັນນີ້ຊື່ໆ ມາຫາໃສ່ມອງມື້ນີ້ ມາຄືນໜຶ່ງ. ໂອກາດໜ້າຊິມາຈັກສອງສາມຄືນພຸ້ນແຫຼະ. ເຮີ້ຍ ໂອ້ ນີ້ມີນົກເຕັ້ນ ນົກເຊັນຊິວ. ມີແຕ່ປາຜັກກຸມນີ້ຫຼາຍສົມຄວນນີ້ ປາຜັກກຸມ ມັນຫາກຈະແກ່ແລ້ວ ຄັນສົ້ມນີ້ຄືຊິແຊບ. ອັນນີ້ກໍເປັນສວນໝາກພິກເພິ່ນເນາະ ໝາກພິກຄືຊິແມ່ນທາງພາກສາມພຸ້ນແຫຼະນີ້ ບ້ານອີ່ຫຍັງເນາະ ເພິ່ນວ່າບ້ານນາຫ້ວຍໄລ່ພຸ້ນແຫຼະນີ້ ນາຫ້ວຍໄລ່ ຫຼືວ່າບ້ານພູແພງເນາະ ພູແພງດົງນ້ອຍພຸ້ນແຫຼະນີ້ ແຖວນີ້ເຂດນີ້ ມັນກໍໄກເຕີບຈາກເຂດບ້ານແກ້ງສະພານທອງເຮົາ ມັນໄກເຕີບ ມາຖິ່ນເພິ່ນມັນກໍໄກເຕີບນີ້ ເພາະວ່າການເນຍຊອກຢູ່ຫາກິນກໍໄປໄກແດ່ ເພາະຄຸມື້ນີ້ກໍຫາກິນຍາກ ໄປແນວນີ້ແຫຼະ ຫາຢູ່ຫາກິນ. ຄັນວ່າເຂດເຈົ້າຂອງມັນກໍ ໂອ້ ດຽວນີ້ມັນກໍຄົນຊອກຢູ່ຫາກິນຫຼາຍ ກໍເລີຍມາໝ່ອງມັນງຽບໆແດ່ ໝ່ອງນີ້ເຂດນີ້ຄົນບໍ່ຄ່ອຍມາ ເຄີຍມາຈັກເທື່ອ. ເຂດນີ້ກໍມັນບໍ່ຄ່ອຍໄດ້ຍ່າງ ມັນມີຕັ້ງແຕ່ພູຜາ ອາໄສເຮືອນີ້ແຫຼະ ພໍໄດ້ແລ່ນ ພໍໄດ້ພາຍໄປ. ເດີນທາງກັບ ເພາະວ່າຊິກັບບ້ານໄກແດ່. ຮະ ກ້ອງໜ້າ.